ສະບາຍດີ ມື້ນີ້ເຮົາຈະມາຣີວິວວິທີຕິດດູລາຈັກເນາະ. ຫຼັງຈາກເຮົາເຮັດສູແຫວນແລ້ວ ເຮົາມາຕິດດູລາຈັກ ໃຫ້ຈັກມັນໃຊ້ງານໄດ້ທົນທານ ຫຼືວ່າແຂງແກ່ນເນາະ. ເຮົາຕ້ອງຕິດດູລາໄວ້ແບບນີ້ເນາະ ໃຫ້ເພື່ອນໆ ຫຼືຊ່າງລຸ້ນໃໝ່ ຫຼືລຸ້ນນ້ອງເນາະ ຕ້ອງໄດ້ທຳຄວາມຮູ້ຈັກ. ຫຼັງຈາກປະກອບສູແຫວນແລ້ວເນາະ ເຮົາຕ້ອງມາຕິດດູລາເນາະ. ມື້ນີ້ເຮົາຈະມາຣີວິວຊິ້ນສ່ວນຕ່າງໆເນາະ. ສ່ວນກະໂຫຼກນີ້ແມ່ນປ່ຽນໃໝ່ເນາະ ປ່ຽນໃໝ່ ປ່ຽນກະໂຫຼກໃໝ່ເດ້. ເຕັມໆເລີຍເດ້. ໂອ້ ເດ້ ສຸດຍອດເລີຍ. ເຮົາມາຕິດດູລາຈັກ ໂອ້ ຄັກຫຼາຍ. ເຈົ້າຂອງລົດແມ່ນລຸງຈັນແຣວ່າຊັ້ນເນາະ ລຸງຈັນ. ເອົາ ລົດເພິ່ນກະສະຕາດຕິດງ່າຍແລ້ວໄດ໋ບັດນີ້ເດ້. ປ່ຽນປ້ຳໃໝ່ ຫົວສີດໃໝ່ ລູກສູບ ແຫວນສູບໃໝ່ເດ້. ໂອ້ ສະພາບເດີມໆເລີຍ.